ຄັນຂ້ອຍຈື່ບໍ່ຜິດ ຂ້ອຍເຄີຍເຫັນເຈົ້າຢູ່ສະໜາມບິນວັດໄຕ. ເຫັນເຈົ້າພັກຢູ່ໂຮງແຮມຫັ້ນ ໃກ້ໆກັບຮ້ານຈຸມມາລາ. ເອີ ແມ່ນເລີຍ ອັນ ຢູ່ແຖວສັນຈຽງຫັ້ນ ມັນຈະມີຂຶ້ນທາງໃນເນາະ ຂຶ້ນທາງເທິງໄປຕະຫຼາດ ຫຼືວ່າໄປຝາກເຄື່ອງອີ່ຫຍັງຫັ້ນ ມັນຈະຢູ່ຫັ້ນເບິດ. ແລ້ວຂ້ອຍກໍຄົນໜຶ່ງທີ່ວ່າທ່ຽວໄປຝາກເຄື່ອງໃຫ້ແມ່ຕະຫຼອດຕອນນັ້ນ. ແລະ ອັນ ລາວເວົ້າວ່າ ຂ້ອຍເຂົ້າໃຈຄົນສ້າງເຮືອນ ດຽວນີ້ມັນເບິດເງິນຫຼາຍ. ຂ້ອຍກໍສ້າງຄືກັນ. ແມ່ນເດີ ເບິດເງິນຫຼາຍແຮງ. ຄັນຜູ້ໃດບໍ່ຮູ້ກໍວ່າເຮົາຊິສ້າງຄອນເທັນ ສ້າງຫຍັງທີ່ວ່າເຮືອນຫັ້ນນະ ມັນຊິເບິດໜ້ອຍ ຊິເບິດຫຼາຍຫັ້ນນະ. ດຽວຂ້ອຍຊິເອົາຮູບເຮືອນຂ້ອຍຂຶ້ນໃຫ້ຊຸເຈົ້າເບິ່ງເດີ ວ່າມັນເບິດເທົ່າໃດແລ້ວ ໄດ້ສ່ຳນີ້ ແລ້ວຂ້ອຍຊິເອົາຮູບແບບທີ່ຂ້ອຍ ອັນ ຊິເຮັດໃຫ້ຊຸເຈົ້າເບິ່ງເລີຍ ເພາະວ່າຂ້ອຍເຮັດມາຫຼາຍແລ້ວ ເງິນຂ້ອຍເບິດຫຼາຍແລ້ວ ແຕ່ວ່າເຮືອນຫັ້ນນະ ຍັງບໍ່ຂຶ້ນສ່ຳໃດ ເພາະວ່າວັດຖຸອີ່ຫຍັງຫັ້ນມັນແພງ ແພງແຮງ ແຕ່ກໍຍັງໄຄທີ່ວ່າ ພໍ່ປູ່ແມ່ຍ່າເຂົາເຈົ້າກໍຄອຍຊ່ວຍຄອຍເຫຼືອອີ່ຫຍັງຂ້ອຍ ແບບວ່າ ຄັນເປັນຄົນອື່ນຫັ້ນນະ ເຂົາເຈົ້າຊິບໍ່ໃຫ້ເງິນ ເພາະວ່າເຂົາເຈົ້າກໍໄດ້ມອບທຸລະກິດອີ່ຫຍັງໃຫ້ຂ້ອຍແລ້ວ. ເຂົາເຈົ້າຊິບໍ່ໃຫ້ ແຕ່ວ່າເຂົາເຈົ້າກໍຍັງໃຫ້ ເຂົາເຈົ້າກໍຍັງໃຫ້ເດືອນລະ ຄັນບໍ່ລວມເປັນມື້ຫັ້ນນະ ເຂົາເຈົ້າກໍໃຫ້ ເປັນມື້ເຂົາເຈົ້າກໍໃຫ້. ຄັນເປັນເດືອນນີ້ ບາງທີແມ່ຍ່າຂ້ອຍກໍໃຫ້ຮອດ 30,000 ດຽວນີ້ນະ. ພໍ່ປູ່ຂ້ອຍ ອັນ ມີເທື່ອລາວກໍໃຫ້ 20,000 ມີເທື່ອລາວກໍໃຫ້ 25,000 ແຕ່ຜົວຂ້ອຍປະມານ ອັນ 50,000 ປາຍນີ້ແຫຼະ ລາວໃຫ້ຂ້ອຍຫັ້ນນະ 55,000 ຫຼືວ່າ 60,000 ນີ້ແຫຼະ ເພາະວ່າ ອັນ ບໍ່ລວມກັບເງິນທີ່ກິນຂະໜົມ ກິນຂະໜົມມື້ໜຶ່ງຫັ້ນນະ ແມ່ຍ່າໂອນໃຫ້ 2,000 ແລ້ວກະ ອັນ ພໍ່ປູ່ໂອນໃຫ້ 1,000 ແລ້ວຜົວໂອນໃຫ້ 3,000. ອັນນີ້ເປັນເງິນແຄ່ກິນຂະໜົມຂ້ອຍທຸກມື້ເດີ ເຂົາເຈົ້າກໍໂອນໃຫ້ທຸກມື້ ເງິນກິນຂະໜົມຫັ້ນນະ ຂ້ອຍບໍ່ໄດ້ລວມເລີຍ. ເພາະວ່າເຂົາເຈົ້າວ່າ ເອີ ຄົນທ້ອງມັນຕ້ອງໄດ້ກິນອີ່ຫຍັງຫຼາຍຕ່າງໆ ແຕ່ວ່າຂ້ອຍກິນ ມີມື້ກໍເບິດແຕ່ 100 ຢວນ ມີມື້ກໍເບິດແຕ່ 50 ຢວນເທົ່ານີ້ ເພາະວ່າຂ້ອຍເປັນຄົນບໍ່ມັກແບບກິນຂອງຫວານອີ່ຫຍັງຫັ້ນນະ ມັກກິນແຕ່ອະງຸ່ນ ແລ້ວກະໝາກໄມ້ທີ່ວ່າມັນມີປະໂຫຍດຕໍ່ຮ່າງກາຍຫັ້ນນະ ຂ້ອຍມັກກິນແຕ່ພວກນີ້. ແລະ ຜູ້ໃດທີ່ວ່າ ເຮືອນຫຼັງນີ້ມັນຊິບໍ່ເບິດເທົ່າໃດ ແລ້ວຂ້ອຍຊິຂຶ້ນພິກັດໃຫ້ເບິ່ງເລີຍ ເຮືອນຂ້ອຍທີ່ຂ້ອຍກຳລັງຕັ້ງດຽວນີ້ຫັ້ນນະ ແລ້ວຂ້ອຍຊິຂຶ້ນຮູບແບບທີ່ຂ້ອຍໃຫ້ເຂົາເຈົ້າອອກແບບໃຫ້ຂ້ອຍເລີຍ. ເຈົ້າເຊື່ອບໍ່ ໃນຊີວິດນີ້ນະ ເຈົ້າມີໂອກາດດຽວເທົ່ານັ້ນທີ່ວ່າເຈົ້າຫັ້ນນະ ຊິພໍ້ຜູ້ຊາຍທີ່ດີ ແລະ ຮັກເຈົ້າຕະຫຼອດ. ຂ້ອຍເຊື່ອ ເພາະວ່າຂ້ອຍກໍເຄີຍລົມຜູ້ບ່າວລາວ ແຕ່ເລີກ. ຍ້ອນຫຍັງບໍ? ຍ້ອນຈົນບໍ? ບໍ່. ບໍ່ເປັນຍ້ອນຫຍັງ ຍ້ອນມັກເລາະນີ້ແຫຼະ ກູເລີຍດ່າມັນ. ຕອນນັ້ນໄດ້ເຮັດວຽກຢູ່ຮ້ານຊິນດາດ ວ່າຄວາມຈິງ ແລ້ວຂ້ອຍກະລົມ ຍັງລົມໄປລົມມາກະເລີກ ເລີກແລ້ວກໍພໍ້ຜູ້ນີ້ ແລ້ວກໍລົມໄປລົມມາ ແລ້ວກໍຕັດສິນໃຈເອົາກັນ. ເອົານີ້ ຕອນນັ້ນລາວກໍບໍ່ໄດ້ບອກຂ້ອຍວ່າລາວກໍມີທຸລະກິດມີຫຍັງຫັ້ນນະ ລາວບອກວ່າລາວຫັ້ນນະ ກໍມີວຽກໝັ້ນຄົງແລ້ວ. ຂ້ອຍຄິດວ່າ ເອີ ມີວຽກແບບຢູ່ຄລີນິກອີ່ຫຍັງບໍ່ ຫຼືວ່າ ອັນ ເຮັດວຽກປະຈຳຢູ່ບ່ອນນັ້ນບ່ອນນີ້ບໍ່ ຂ້ອຍຄິດວ່າແນວນີ້. ແຕ່ຄວາມຈິງບໍ່ແມ່ນ ລາວກໍມີທຸລະກິດເປັນຂອງຕົວເອງ. ສາມຄົນເຂົາເຈົ້າມີທຸລະກິດເປັນຂອງຕົວເອງເບິດນະ ພໍ່ແມ່ ແລ້ວກໍລູກເພິ່ນ ໝົດເລີຍ. ຄືບໍ່ເຮັດທຸລະກິດດຽວກັນ ເຮັດມັນໃຫຍ່ກວ່ານີ້. ມັນກໍໃຫຍ່ຢູ່ແລ້ວ ເພິ່ນຜູ້ດຽວຄຸມມັນກໍຊິບໍ່ລອດເດ້. ແລະ ເງິນຊ່ວງເດືອນ 6 ເນາະ ຂ້ອຍເອົາລາວອັນເດືອນ 5 ຊ່ວງເດືອນ 6 ນີ້ ຊ່ວງເດືອນ 6 ກ່ອນນະເນາະ ຊ່ວງເດືອນ 6 ຫັ້ນນະ ລາວໄດ້ໃຫ້ເງິນຂ້ອຍອັນ ໄປຊື້ອັນດິນ 200 ປາຍລ້ານ 275 ລ້ານ ແລະ ອັນເດືອນ 7 ນີ້ໃຫ້ເງິນຂ້ອຍປຸກເສົາເຮືອນປະ 1,000 ປາຍ 1,500 ບໍ່ແມ່ນ 1,000 ຢວນໃດ 1,000 ລ້ານກີບນີ້ແຫຼະ. ແລະ ອັນເດືອນ 9 ນີ້ລາວໄດ້ໃຫ້ຂ້ອຍອັນ 800 ໃຫ້ຂ້ອຍອັນໄປຊື້ເຄື່ອງຊື້ຫຍັງປະ ແຕ່ວ່າລາວ ຂ້ອຍກໍບໍ່ໄດ້ບອກລາວວ່າຂ້ອຍກໍໃຫ້ເຂົາເຈົ້າເຮັດຂຶ້ນແລ້ວ. ເຮືອນຫັ້ນນະ ມັນກໍຍັງເຫຼືອແຕ່ຊັ້ນສາມ ຍັງເຫຼືອແຕ່ຊັ້ນສາມ ແລ້ວກໍເຂົາເຈົ້າທາສີທາງນອກໃຫ້ ແລ້ວກໍແລ້ວໃຫ້ເຂົາເຈົ້າອ້ອມກຳແພງຫັ້ນໃຫ້ເລີຍ. ແລ້ວກໍຍັງເສົາຮ້ານ ທາງຮ້ານຈອດລົດ ທາງເຮືອນຈອດລົດພີ້ ແຄ່ສ່ຳນີ້ແຫຼະ. ແລ້ວກະຂ້ອຍກະໄດ້ຊື້ດິນສອງຕອນໄວ້ຢູ່ບ່ອນນັ້ນ ບ້ານຫົວສ້ຽງ ກັບໜອງໜ້ຽວ ຂ້ອຍຊື້ໜອງໜ້ຽວສີໂຄດຕະບອງຫັ້ນແຫຼະ. ແລ້ວຂ້ອຍຢາກໄດ້ຕອນນີ້ຫັ້ນນະ ຂ້ອຍຢາກໄດ້ບ່ອນອັນທີ່ວ່າຂ້ອຍເມັ້ນຄລິບອ້າຍລາວຫັ້ນ ເຫັນແປະຖັງໃຫຍ່ແມ່ນບໍ່ ຂ້ອຍເລີຍຢາກໄດ້. ເຮືອນຂ້ອຍໂຕຂ້ອຍຕັ້ງນີ້ກໍແປະຖັງໃຫຍ່ຄືກັນ ແຕ່ວ່າຂ້ອຍຢາກໄດ້ຂ້າງໆຫັ້ນອີກ ຂ້ອຍຢາກໄດ້ເປັນບ້ານດຽວກັນ ມັນຈັ່ງເຮັດສວນງ່າຍ ວ່າຊັ້ນຊະ. ແລ້ວເລື່ອງສັນຍະກຳ ລາວໄດ້ໃຫ້ເງິນຂ້ອຍໄປແລ້ວ ແຕ່ລາວໃຫ້ເງິນສົດ ລາວບໍ່ໄດ້ໂອນ. ແລ້ວຂ້ອຍຈະເອົາຂຶ້ນໃຫ້ເບິ່ງ. ເອົາໃຫ້ຂ້ອຍໄປສັນຍະກຳໜ້າຂ້ອຍໃຫ້ມັນງາມ ໃຫ້ມັນຄືເມຍຄົນອື່ນ.